ນີ້ແມ່ນຟາມໄກ່ຊົນເດີພີ່ນ້ອງເດີ. ນີ້ແມ່ນຟາມໄກ່ຊົນ ໄກ່ໄຊງ່ອນເນາະ. ພີ່ນ້ອງເບິ່ງນີ້ ເອົາເບິ່ງຢູ່ທາງໃນກ່ອນ. ເດ້ໆໆ ນີ້ ປ້າ ງາມພີ່ນ້ອງເອີຍ ເດ້ ນີ້ ນີ້ ໂຕນີ້ຈັກໂລໂຕນີ້? ໂຕນີ້ 2.6 ເຄິ່ງ. ນີ້ເບິ່ງເອົາພີ່ນ້ອງ ໄກ່ 2.6 ໂລ ປະມານນີ້ເດີພີ່ນ້ອງເດີ. ນີ້ໜ້າຕາກໍງາມ ງາມ ງາມ ໂຕນີ້ເບິ່ງເອົານີ້. ນີ້ຂົນກຳລັງປົ່ງພີ່ນ້ອງເອີຍ ຍັງລໍຖ້າອາຍຸເນາະ ຕອນນີ້ເປັນໄກ່ໜຸ່ມ. ນີ້ ຂົນກໍເຫຼື້ອມຢູ່ພີ່ນ້ອງເອີຍ ງາມ ງາມ ງາມ. ນີ້ແຫຼະພີ່ນ້ອງເອີຍ ໄກ່ເພິ່ນເນາະ ມີຫຼາຍໂຕ ແຕ່ວ່າໂຕເພິ່ນຂັງ ແລ້ວກໍຍັງມີໂຕເພິ່ນປ່ອຍໄວ້ກໍມີເນາະ. ນີ້ກຳລັງກັບ ນີ້ກຳລັງກັບມາແຕ່ຫາກິນທາງນອກພີ່ນ້ອງເອີຍ. ນີ້ໆ ນີ້ ໂອ້ ງາມ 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 ໄກ່ເພິ່ນນີ້ ນີ້ເດ້ ພຸ້ນ ພຸ້ນ ພີ່ນ້ອງ ໂຕນີ້ແຮງງາມນີ້ເດ້. ໂອ້ ງາມຫຼາຍ ງາມຫຼາຍ ໄກ່ເພິ່ນ. ນີ້ແມ່ນໄກ່ຄູ່ດຽວເນາະ ຄູ່ເກີດເນາະ. ໄກ່ແມ່ດຽວບໍ່ນີ້ ສອງໂຕ? ແມ່ດຽວ ແມ່ດຽວນີ້. ໂອ້ ແຕ່ວ່າສອງໂຕ ມາຄືມື້ເອົາໄປແລ້ວ. ໂອ້ ເຖົ້າແກ່ມາເອົາ ເຂົາລ້ຽງເອງ ເຂົາວ່າເຂົາລ້ຽງ ເຂົາຢາກອອກສະໜາມ. ໄກ່ເພິ່ນກໍຫຼາຍໂຕຢູ່ ແຕ່ວ່າພີ່ນ້ອງມາເອົາມື້ວານຊືນນີ້ແລ້ວ. ອ້າຍສອງໂຕນີ້ ຊຸດນັ້ນກໍໄດ້ໄປຕີໄດ້ກິນ. ໂອ້ ຖືວ່າໄດ້ຊະນະເນາະ ໄດ້ຊະນະ. ນີ້ປະມານນີ້ເດີພີ່ນ້ອງເດີ ໄກ່ເພິ່ນ ມີທາງນອກ ແລ້ວກໍມີຢູ່ໃນຟາມ. ເບິ່ງເອົາລູກໄກ່ຂອງເພິ່ນນີ້ ງາມອີ່ຫຼີເດ້. ນີ້ ນີ້ໄກ່ນ້ອຍເພິ່ນນີ້ກໍຫຼາຍ ກໍເປັນໄກ່ຊາຍດຽວໝົດບໍ່ນີ້? ຊາຍເກັ່ງໝົດ ເພິ່ນພັດທະນາພີ່ນ້ອງເອີຍ. ນີ້ ພັດທະນາ ມີແຕ່ແມ່ດຽວ ແຕ່ວ່າລູກແມ່ຫຼັກຫັ້ນ ແຕ່ວ່າເປັນຕົວແມ່ ເພິ່ນເອົາເຮັດແມ່ຫຼັກເລີຍ. ເອົາແຕ່ລູກມັນເຮັດແມ່ຫຼັກ ແມ່ຫຼັກ. ໂອ້ ເບິ່ງເອົາພີ່ນ້ອງ ຍັງມີທາງນອກກໍມີຫຼາຍໂຕ. ນີ້ ນີ້ ນີ້ມີຕົວແມ່ ມີຕົວນ້ອຍ ມີຕົວໃຫຍ່ຄົບພີ່ນ້ອງເອີຍ. ນີ້ ໂອ້ຍ ເດ້ ນີ້ ເພິ່ນເອົາກ້ວຍສຸກນີ້ແຫຼະໃຫ້ໄກ່ກິນ ປະຕາມບ້ານ ຕາມເດີ່ນນີ້ແຫຼະ ໄກ່ກໍຫາກິນ ກໍຈິກກິນແບບນີ້ແຫຼະພີ່ນ້ອງເອີຍ. ເຮັດໃຫ້ໄກ່ຫັ້ນແຂງແຮງ. ວິທີລ້ຽງໄກ່ນີ້ກໍບໍ່ຍາກພີ່ນ້ອງເອີຍ ງ່າຍ ພຽງແຕ່ວ່າໃຈເຮົາມັກນີ້ບໍ່ຍາກ. ໃຜຢາກລ້ຽງກໍລ້ຽງໂລດເດີພີ່ນ້ອງເດີ. ລ້ຽງໄກ່ ໄກ່ໄຊງ່ອນນີ້ລ້ຽງບໍ່ຍາກເດີພີ່ນ້ອງເດີ. ຜູ້ໃດຢາກລ້ຽງກໍປະມານນີ້ແຫຼະ ເບິ່ງເອົາເນາະ ແບບຢ່າງທີ່ວ່າເພິ່ນລ້ຽງໄວ້ແບບນີ້ແຫຼະ. ການລ້ຽງໄກ່ກໍບໍ່ຍາກແມ່ນບໍ່ອ້າຍ? ບໍ່ຍາກປານໃດເນາະ. ບໍ່ຍາກປານໃດ. ຄັນວ່າໃຈເຮົາມັກນີ້ ເຮົາຢາກລ້ຽງບໍ່ຍາກ ໄກ່ລ້ຽງງ່າຍ. ລ້ຽງໄກ່ນະ ອາລົມເຮົາມັນດີ ເຮັດວຽກເຮັດງານມັນສະບາຍ. ການດູແລກໍງ່າຍ. ເຮົາຕ້ອງມັກໄກ່ນີ້. ເດ້ ມີຕົວນ້ອຍຕົວໃຫຍ່ ປະມານນີ້ເດີພີ່ນ້ອງເດີ. ສະນັ້ນກໍຝາກໃຫ້ພີ່ໃຫ້ນ້ອງເນາະ ໃຫ້ໄດ້ຮັບເບິ່ງຮັບຊົມນຳກັນເນາະ. ກໍຍັງມີອີກຄລິບຕໍ່ໄປເດີພີ່ນ້ອງເດີ ກໍຊິພາໃຫ້ພີ່ນ້ອງເບິ່ງນຳກັນ. ສຳລັບຄລິບນີ້ກໍປະມານນີ້ເນາະ ກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມ ເພື່ອບໍ່ພາດໃນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ.